ະບາຍດີພີ່ນ້ອງທີ່ຮັກ, ກັບເຂົ້າມາອີກແລ້ວເນາະ ກັບການຮຽນຖ້ອຍຄຳຂອງພະເຈົ້ານຳກັນທຸກໆວັນ. ມື້ນີ້ຂ້າພະເຈົ້າຈະມາແບ່ງປັນໃນຫົວຂໍ້ທີ່ມີຊື່ວ່າ ຜູ້ທີ່ເໝາະສົມໃນການນຳພາໂດຍພະວິນຍານຂອງອົງພະຜູ້ເປັນເຈົ້າ. ໃຫ້ເຮົາເປີດພະຄຳໄປຈົດເສັ້ນບັນຊີບົດທີ 27 ເຮົາຈະຮຽນຕັ້ງແຕ່ຂໍ້ທີ 15 ຫາຂໍ້ທີ 23 ແຕ່ເຮົາມາເລີ່ມອະທິຖານຮ່ວມກັນ. ຂ້າແດ່ພະອົງຂອບຄຸນພະເຈົ້າໃນມື້ນີ້ທີ່ພະອົງຈະຊົງເປີດເຜີຍໃຫ້ພວກເຮົາໄດ້ເຫັນເຖິງການແຕ່ງຕັ້ງຂອງອົງພະວິນຍານບໍລິສຸດ ຜ່ານການເລືອກເຟ້ນ ແລະ ການຊອກຫາຜູ້ນຳ ໃຫ້ພວກເຮົາໄດ້ດຳລົງຊີວິດດ້ວຍຄວາມຍິນຍອມ ແລະ ພ້ອມໃຫ້ພະຜູ້ເປັນເຈົ້າເປັນຜູ້ທີ່ຈະນຳພາພວກເຮົາ ໃນການທີ່ຈະຍອມຈຳນົນໃນການນຳພາຂອງອົງພະວິນຍານບໍລິສຸດ ໃນການແຕ່ງຕັ້ງຂອງພະອົງເຖິງຊີວິດຂອງບຸກຄົນທີ່ພະເຈົ້າໄດ້ເລືອກ ແລະ ແຍກໄວ້ເພື່ອຮັບໃຊ້ພະອົງທຸກໆວັນດ້ວຍ. ລູກຈຶ່ງອະທິຖານຂໍພະວິນຍານຂອງພະອົງເປີດຕາຝ່າຍຈິດວິນຍານຂອງພວກລູກ ແລະ ນຳພາພວກລູກໃຫ້ຍອມຈຳນົນໃນພະນາມອັນຍິ່ງໃຫຍ່ຂອງອົງພະເຢຊູຄຣິດເຈົ້າ. ອາເມນ. ພວກເຮົາຮູ້ກັນດີວ່າການທີ່ເຮົາຈະເປັນຜູ້ນຳນັ້ນ ໃນລາຊະອານາຈັກຂອງອົງພະຜູ້ເປັນເຈົ້າ ມັນບໍ່ໄດ້ເວົ້າເຖິງເລື່ອງຍົດຕຳແໜ່ງ, ແຕ່ມັນເວົ້າເຖິງເລື່ອງການກະກຽມ. ຫຼາຍຄົນຕ້ອງການຢາກເປັນຜູ້ນຳ ເພາະຢາກມີອິດທິພົນ, ຢາກມີຄວາມຮັບຜິດຊອບ, ຢາກມີຜົນກະທົບທາງບວກເນາະ ຕໍ່ກັບສັງຄົມ. ແຕ່ຄຳຖາມທີ່ແທ້ຈິງທີ່ເຮົາຄວນຖາມວ່າ ອັນໃດແທ້ໆທີ່ເໝາະສົມສຳລັບຄົນຄົນໜຶ່ງທີ່ຈະໄດ້ຖືກແຕ່ງຕັ້ງໃຫ້ເປັນຜູ້ນຳ? ແມ່ນຍ້ອນວ່າຄວາມສາມາດຂອງລາວບໍ? ຍ້ອນປະສົບການຂອງລາວບໍ? ຫຼືວ່າຍ້ອນຄຸນລັກສະນະພິເສດທີ່ລາວມີໃນໂຕຂອງລາວ? ຖ້າເຮົາກັບມາເບິ່ງຢູ່ໃນໂລກປັດຈຸບັນນີ້ ເຮົາຈະເຫັນໄດ້ເລີຍວ່າການທີ່ຄົນຈະໄດ້ຖືກເລືອກແຕ່ງຕັ້ງໃຫ້ເປັນຜູ້ນຳນັ້ນ ເຂົາເຈົ້າເບິ່ງຄົນພາຍນອກແທນທີ່ຈະເບິ່ງຄົນພາຍໃນ. ແຕ່ການທີ່ເປັນຜູ້ນຳຂອງອົງພະຜູ້ເປັນເຈົ້ານັ້ນ ເປັນການທີ່ພະເຈົ້າໄດ້ກຽມ ແລະ ພະເຈົ້າໄດ້ເລືອກ ແລະ ພະເຈົ້າເປັນຄົນທີ່ຈະອະນຸຍາດໃຫ້ຜູ້ນັ້ນມານຳພາ. ແລ້ວຄຸນສົມບັດຕ່າງໆນັ້ນບໍ່ໄດ້ມີສ່ວນໃນການທີ່ຈະເຮັດໃຫ້ພະອົງລັງເລວ່າພະອົງຈະເລືອກຜູ້ນີ້ຫຼືຜູ້ນັ້ນບໍ ເພາະວ່າພະເຈົ້າໄດ້ມີແຜນໄວ້ລ່ວງໜ້າຮຽບຮ້ອຍແລ້ວເນາະ ແລະ ພະອົງກໍຈະເປັນຜູ້ທີ່ແຕ່ງຕັ້ງໂດຍພະວິນຍານຂອງອົງພະຜູ້ເປັນເຈົ້າ. ຖ້າເຮົາກັບມາເບິ່ງເລື່ອງລາວທີ່ເກີດຂຶ້ນຢູ່ພະຄຳຈົດເສັ້ນບັນຊີນີ້ ເຮົາຈະເຫັນເຖິງວ່າຊາວອິດສະຣາເອນກຳລັງຈະມີການຂ້າມຜ່ານເນາະ, ຜູ້ນຳຄົນເດີມກໍຄືໂມເຊນັ້ນກຳລັງຖືກເອີ້ນຈາກພະເຈົ້າໃຫ້ແຕ່ງຕັ້ງຜູ້ນຳຄົນໃໝ່ມາ ເພື່ອວ່າຈະມານຳພາປະຊາຊົນຂອງອົງພະຜູ້ເປັນເຈົ້າ, ເພາະເຂົາເຈົ້າກຳລັງຈະສິ້ນສຸດການເດີນທາງຢູ່ໃນຖິ່ນແຫ້ງແລ້ງກັນດານ ແລະ ການລໍຄອຍຂອງພວກເຂົານັ້ນກຳລັງຈະສິ້ນສຸດ, ເພາະວ່າຢ່າງຈັກໜ້ອຍໂມເຊກໍຊິເສຍຊີວິດ, ຜູ້ນຳຄົນຕໍ່ໄປຈະເປັນໃຜ ເຂົາເຈົ້າກໍບໍ່ຮູ້ເນາະ. ດັ່ງນັ້ນ ພະສັນຍານີ້ກໍໄດ້ຖືກກ່າວໄວ້ ແລະ ພະອົງກໍໄດ້ເລືອກ ໄດ້ແຕ່ງຕັ້ງໄວ້ວ່າພະອົງຈະເອົາຜູ້ໃດມາເປັນຜູ້ນຳພາຊົນຊາດອິດສະຣາເອນ ເພື່ອໃຫ້ພວກເຂົາໄດ້ນຳພາປະຊາຊົນຂອງອົງພະຜູ້ເປັນເຈົ້ານັ້ນໄປສູ່ດິນແດນແຫ່ງພັນທະສັນຍາ. ຖ້າວ່າພວກເຂົາບໍ່ເຮັດຕາມພະເຈົ້າ, ເຂົາເຈົ້າກໍບໍ່ໄດ້ເຫັນ, ແຕ່ຖ້າເຂົາເຈົ້າເຮັດຕາມ ແລະ ເຊື່ອຟັງພະເຈົ້າ, ພວກເຂົາກໍຈະໄດ້ເຫັນດິນແດນແຫ່ງພັນທະສັນຍາ. ແລະ ໃນຕອນນີ້ເນາະ ເຮົາກໍເຫັນວ່າໂມເຊ ເຖິງວ່າລາວຮູ້ແລ້ວວ່າພະເຈົ້າຈະມີການປ່ຽນຖ່າຍເນາະຜູ້ນຳ, ລາວກໍບໍ່ໄດ້ຝືນເນາະການຊົງນຳຂອງພະເຈົ້າ, ລາວບໍ່ໄດ້ເຮັດໃຫ້ພະເຈົ້າເສຍໃຈ, ແຕ່ລາວພະຍາຍາມເຮັດທຸກຢ່າງເພື່ອໃຫ້ພະເຈົ້າໄດ້ຮູ້ວ່າ ການນຳພາທີ່ພະເຈົ້າໄດ້ຊົງມອບໝາຍໃຫ້ລາວເຮັດນັ້ນກຳລັງຈະສິ້ນສຸດ. ສະນັ້ນລາວຕ້ອງກຽມຄົນຕໍ່ໄປ ໂດຍການເລີ່ມຕົ້ນອະທິຖານເພື່ອຜູ້ນຳຄົນຕໍ່ໄປ. ແລະ ພະເຈົ້າກໍໄດ້ເລືອກທີ່ຈະແຕ່ງຕັ້ງໂຢຊວຍມານຳພາຊົນຊາດອິດສະຣາເອນຫຼັງຈາກໂມເຊ. ສິ່ງທຳອິດທີ່ເຮົາເຫັນຢູ່ໃນຂໍ້ທີ 15 ຫາຂໍ້ທີ 27 ກໍເຫັນວ່າພະເຈົ້າເນາະ ຂອງຈິດວິນຍານທັງໝົດຂອງມະນຸດ, ພະອົງຈະເປັນຜູ້ແຕ່ງຕັ້ງຊາຍຄົນໜຶ່ງທີ່ສາມາດນຳພາປະຊາຊົນຂອງພະອົງ ແລະ ສາມາດບັນຊາເນາະພວກເຂົາໃຫ້ສູ້ຮົບໄດ້, ເພື່ອວ່າປະຊາຊົນຂອງພະເຈົ້າຍາເວນັ້ນຈະບໍ່ເປັນດັ່ງຝູງແກະທີ່ຂາດຜູ້ລ້ຽງ. ນີ້ຄືການຊົງນຳພາຂອງອົງພະຜູ້ເປັນເຈົ້າ ທີ່ພະອົງໄດ້ໃຫ້ໂມເຊເລີ່ມຕົ້ນອະທິຖານ ເພື່ອຜູ້ນຳທີ່ຈະມີຄວາມສາມາດໃນການນຳພາ, ມີຄວາມສາມາດໃນການບັນຊາ, ຈະມີຄວາມສາມາດໃນການທີ່ຈະເບິ່ງແຍງຝູງແກະຂອງອົງພະຜູ້ເປັນເຈົ້າ ແລະ ຂໍໃຫ້ພະເຈົ້າເປັນຄົນແຕ່ງຕັ້ງ. ພະວິນຍານຂອງພະເຈົ້າຈະເປັນຄົນແຕ່ງຕັ້ງ, ບໍ່ແມ່ນຄວາມຕ້ອງການຂອງເຮົາທີ່ຢາກໃຫ້ຜູ້ໃດຜູ້ໜຶ່ງຂຶ້ນຮັບຕຳແໜ່ງແທນ. ແລ້ວເຮົາຈະເຫັນສິ່ງທີ່ພະເຈົ້າຕອບກັບໂຢເຊຢູ່ໃນຂໍ້ທີ 18 ຈົ່ງໄປເອົາໂຢຊວຍລູກຊາຍຂອງນູນ ຜູ້ທີ່ມີພະວິນຍານ ແລ້ວຈົ່ງວາງມືເທິງຫົວລາວ ແຕ່ງຕັ້ງ ລາວ. ນີ້ຄືວິທີການທີ່ພະເຈົ້າເຮັດ. ໂຢຊວຍເນາະ ບໍ່ໄດ້ຖືກເລືອກຍ້ອນວ່າມີຄົນສະໜັບສະໜູນໃນການທີ່ຈະສົ່ງລາວໄປເລືອກຕັ້ງ ອອກໄປເຮັດແຄມເປນນັ້ນໂນ່ນນີ້ ບໍ່, ແຕ່ລາວຖືກເລືອກຍ້ອນວ່າລາວເອງໄດ້ຮັບການເຕີມເຕັມດ້ວຍພະວິນຍານຂອງພະເຈົ້າແລ້ວ. ສະນັ້ນ ການເປັນຜູ້ນຳທີ່ແທ້ຈິງນີ້ ມັນບໍ່ແມ່ນວ່າການທີ່ຄົນຄົນນັ້ນກຳລັງໄຂວ່ຄວ້າຊອກຫາຕຳແໜ່ງເພື່ອມານຳພາ, ແຕ່ເປັນການທີ່ລາວໄດ້ຖືກເສີມສ້າງ ຫຼື ໄດ້ຮັບການປ່ຽນແປງດ້ວຍພະວິນຍານຂອງອົງພະຜູ້ເປັນເຈົ້າ ໂດຍການຊົງສະຖິດຢູ່ຂອງພະອົງໃນຊີວິດຂອງຄົນຄົນນັ້ນ. ກ່ອນທີ່ພະເຈົ້າຈະແຕ່ງຕັ້ງໃຫ້ໂຢຊວຍນຳພາຕໍ່ໜ້າທີ່ສາທາລະນະ, ພະອົງໄດ້ຊົງປ່ຽນແປງລາວຢູ່ພາຍໃນແລ້ວ. ໂຢຊວຍໄດ້ຮັບການປ່ຽນແປງຢູ່ພາຍໃນ ກໍໂດຍການເລີ່ມທີ່ຈະສັດຊື່ໃນການຮັບໃຊ້ຮ່ວມກັນກັບໂມເຊມາ. ລາວຢູ່ໃນການຊົງສະຖິດຂອງພະເຈົ້າມາສະເໝີ. ຕັ້ງແຕ່ພະຄຳອົບພະຍົບ ເຮົາເຫັນເຖິງການທີ່ໂຢຊວຍໄດ້ໄປໂດຍການຊົງສະຖິດຂອງອົງພະຜູ້ເປັນເຈົ້າ ແລະ ລາວໄດ້ດຳລົງຊີວິດດ້ວຍຄວາມເຊື່ອຟັງ ແລະ ດ້ວຍຄວາມກ້າຫານ. ສະນັ້ນ ພີ່ນ້ອງທັງຫຼາຍ, ມື້ນີ້ການທີ່ເຮົາຈະກາຍເປັນຜູ້ນຳໃນທາງຂອງອົງພະຜູ້ເປັນເຈົ້ານັ້ນ ບໍ່ແມ່ນເຮົາຢາກເອີອໍແຕ່ງຕັ້ງໃຜກໍແຕ່ງຕັ້ງ, ບໍ່ແມ່ນ, ແຕ່ເຮົາຈະຕ້ອງໄປໂດຍການອະທິຖານວິງວອນຂໍການຊົງນຳຂອງອົງພະຜູ້ເປັນເຈົ້າ ແລະ ພະເຈົ້າຈະຕອບເຮົາ, ເພາະໃນລາຊະອານາຈັກຂອງອົງພະຜູ້ເປັນເຈົ້ານັ້ນ ພະເຈົ້າຈະເອີ້ນກ່ອນ, ກ່ອນທີ່ພະອົງຈະແຕ່ງຕັ້ງ, ພະເຈົ້າເອີ້ນຄົນຄົນນັ້ນກ່ອນ ແລະ ຫຼັງຈາກພະເຈົ້າເອີ້ນແລ້ວ, ພະເຈົ້າຈະປ່ຽນແປງຄຸນລັກສະນະຈາກພາຍໃນສູ່ພາຍນອກຂອງຄົນຄົນນັ້ນ ເພື່ອໃຫ້ລາວຮູ້ວ່າ ອັນນີ້ແຫຼະຄືການກຽມ ກ່ອນທີ່ລາວຈະໄດ້ຖືກແຕ່ງຕັ້ງຕໍ່ໜ້າທີ່ສາທາລະນະ. ແລ້ວພະວິນຍານຂອງພະເຈົ້າຕ້ອງດຳລົງຊີວິດໃນຄົນຄົນນັ້ນກ່ອນ, ກ່ອນທີ່ເຮົາຈະຄິດຫາເລື່ອງຍຸດທະສາດ, ເລື່ອງການວາງແຜນ, ເລື່ອງຄວາມສະຫຼຽວສະຫຼາດຂອງລາວ ທີ່ພະເຈົ້າຈະຊົງອວຍພອນລາວ. ແລະ ມື້ນີ້ເດ ມີໃຜໃນຊີວິດຂອງເຮົາແດ່ທີ່ຢູ່ອ້ອມຂ້າງເຮົາເຫັນວ່າພະເຈົ້າໄດ້ໝາຍລາວໄວ້ໃຫ້ເປັນຜູ້ນຳ? ແລະ ອັນທີສອງທີ່ເຮົາເຫັນຢູ່ໃນນີ້, ພະວິນຍານຂອງອົງພະຜູ້ເປັນເຈົ້າໄດ້ນຳພາຄົນທີ່ເປັນຜູ້ນຳນັ້ນນະ ໃຫ້ຮັບໃຊ້ ແລະ ນຳພາປະຊາຊົນຂອງອົງພະຜູ້ເປັນເຈົ້າ. ເຫັນໄດ້ເລີຍຢ່າງຊັດເຈນຢູ່ໃນຂໍ້ທີ 20, ໂມເຊໄດ້ເວົ້າຢ່າງຊັດເຈນວ່າລາວຢາກຂໍໃຫ້ຜູ້ນີ້ນີ້ນະ ເປັນຄົນທີ່ນຳພາເນາະ, ເປັນຄົນທີ່ນຳພາໂຢຊວຍ ກໍຄືເອເລອາຊາ ເຊິ່ງເປັນປະໂລຫິດທີ່ຈະມາຊ່ວຍ ທີ່ຈະນຳພາໃຫ້ໂຢຊວຍໄດ້ຮຽນຮູ້ໃນເລື່ອງວິທີການທີ່ຈະຮັບໃຊ້ ແລະ ນຳພາໄພ່ພົນຂອງອົງພະຜູ້ເປັນເຈົ້າ ເພື່ອວ່າພວກເຂົາຈະບໍ່ໄດ້ເປັນລູກແກະທີ່ຂາດຜູ້ລ້ຽງ. ແລະ ເຮົາອ່ານລົງໄປຕື່ມ, ໂມເຊກໍໄດ້ເຮັດຕາມທີ່ພະເຈົ້າໄດ້ສັ່ງ ແລະ ເພິ່ນກໍໄດ້ໃຫ້ໂຢຊວຍມາຢືນຕໍ່ໜ້າປະໂລຫິດເອເລອາຊາ ແລະ ຊຸມຊົນຂອງພະອົງ ແລະ ກໍໄດ້ວາງມືລົງເທິງຫົວຂອງໂຢຊວຍ ແລະ ກໍປະກາດແຕ່ງຕັ້ງໃຫ້ລາວກາຍເປັນຜູ້ສືບທອດຕຳແໜ່ງແທນຕົນ ຕາມທີ່ພະເຈົ້າຢາເວໄດ້ສັ່ງໄວ້ທຸກປະການ. ການເປັນຜູ້ນຳ ມັນບໍ່ແມ່ນການທີ່ເຮົາຈະຕ້ອງມາຄວບຄຸມເນາະ, ແຕ່ເປັນການທີ່ເຮົາຈະຕ້ອງໄດ້ເບິ່ງແຍງລູກແກະຂອງອົງພະຜູ້ເປັນເຈົ້າ. ໂມເຊໄດ້ແຕ່ງຕັ້ງໂຢຊວຍໃນທີ່ສາທາລະນະ ເພື່ອຕໍ່ໜ້າປະຊາຊົນຂອງພະອົງ ໂດຍການວາງມືໃສ່ລາວ, ໂດຍການວາງມືເທິງຫົວລາວ, ໂດຍການແຕ່ງຕັ້ງລາວຕໍ່ໜ້າຄົນຂອງອົງພະຜູ້ເປັນເຈົ້າ ແລະ ໃຫ້ສິດເນາະ ບາງສ່ວນ ເພື່ອໃຫ້ລາວໄດ້ນຳພາເນາະ ປະຊາຊົນຂອງອົງພະຜູ້ເປັນເຈົ້າ. ຢູ່ຂໍ້ທີ 20 ຈົ່ງມອບສິດ ແລະ ອຳນາດບາງສ່ວນຂອງເຈົ້າ ກໍຄືໂມເຊນີ້ ໃຫ້ແກ່ໂຢຊວຍ ເພື່ອວ່າຊຸມຊົນອິດສະຣາເອນທັງໝົດຈະຍອມເຊື່ອຟັງລາວ. ສະນັ້ນ ຜູ້ນຳລຸ້ນກ່ອນ ເຮົາຕ້ອງໄດ້ຮຽນຮູ້ໃນການທີ່ຈະມອບສິດ ແລະ ມອບອຳນາດບາງສ່ວນ ເພື່ອໃຫ້ຜູ້ນຳລຸ້ນຕໍ່ໄປທີ່ຈະໄດ້ນຳພາປະຊາຊົນຂອງອົງພະຜູ້ເປັນເຈົ້າທີ່ຈະເຊື່ອຟັງພະອົງ. ດັ່ງນັ້ນ ການມອບໝາຍ ຫຼື ການປ່ຽນຖ່າຍຄວາມຮັບຜິດຊອບໃນເລື່ອງຂອງການນຳພາ ເປັນການທີ່ເຮົາມອບຄວາມໄວ້ວາງໃຈຂອງເຮົາໃຫ້ກັບອົງພະຜູ້ເປັນເຈົ້າ, ໃຫ້ລິດອຳນາດຂອງພະອົງ, ໃຫ້ພະວິນຍານຂອງພະເຈົ້າທີ່ຊົງສະຖິດຢູ່ໃນໂຕຂອງຜູ້ນັ້ນທຳງານ. ບໍ່ແມ່ນການທີ່ເຮົາຈະໄປຄວບຄຸມລາວ, ແຕ່ເປັນການທີ່ເຮົາຍອມໃຫ້ພະວິນຍານນຳພາລາວ ເພື່ອຈະນຳພາປະຊາຊົນຂອງພະອົງ. ຄືພວກເຂົາຈະຕ້ອງຫຍັງ? ໄປກ່ອນປະຊາຊົນຂອງພະເຈົ້າ ເພື່ອເຮັດໃຫ້ຕົນເອງເປັນແບບຢ່າງໃນການເຊື່ອຟັງ. ນອກຈາກຜູ້ນຳລຸ້ນຕໍ່ໄປຈະໄປ ໄປກ່ອນປະຊາຊົນຂອງພະເຈົ້າແລ້ວ, ຜູ້ນຳລຸ້ນຕໍ່ໄປກໍຕ້ອງຮຽນຮູ້ທີ່ຈະຍ່າງຄຽງຂ້າງກັບປະຊາຊົນຂອງພະເຈົ້າ ເພື່ອໃຫ້ເຂົາເຈົ້າຮູ້ວ່າການຊົງສະຖິດຂອງພະເຈົ້ານັ້ນຢູ່ກັບພວກເຂົາ ແລະ ຜູ້ນຳລຸ້ນຕໍ່ໄປກໍຕ້ອງໄດ້ສະແຫວງຫາເນາະ ການຊົງນຳຂອງພະເຈົ້າເພື່ອປະຊາຊົນຂອງພະອົງ, ເພື່ອຈະສອນໃຫ້ປະຊາຊົນຂອງພະເຈົ້າຮູ້ວ່າເຮົາເພິ່ງພາພະເຈົ້າ, ບໍ່ແມ່ນເພິ່ງພາຕົນເອງ. ສະນັ້ນການນຳພາຂອງໂຢຊວຍ ເຮົາເຫັນໄດ້ເລີຍເມື່ອລາວໄດ້ຖືກແຕ່ງຕັ້ງຕໍ່ໜ້າປະຊາຊົນຂອງອົງພະຜູ້ເປັນເຈົ້າ ແລະ ພະເຈົ້າກໍນຳພາລາວໃຫ້ມີຊີວິດທີ່ເຕັມລົ້ນໄປດ້ວຍຄວາມເຊື່ອຟັງ, ຟັງສຽງຂອງອົງພະຜູ້ເປັນເຈົ້າ, ບໍ່ແມ່ນຄວາມທະເຍີທະຍານຂອງລາວເອງ. ຖ້າມື້ນີ້ຄືມື້ທີ່ພະເຈົ້າໄດ້ເລືອກເຮົາໃຫ້ເປັນຜູ້ນຳພາ, ນຳພາໃນຫຍັງແດ່ລະອາຈານ? ຄອບຄົວກ່ອນກໍໄດ້, ນຳພາໃນພັນທະກິດຫຼັງຈາກນັ້ນ ຫຼື ນຳພາໃນບ່ອນເຮັດວຽກໃນໂຮງຮຽນຂອງເຮົາ, ເພາະວ່າບົດບາດໜ້າທີ່ຂອງເຮົານັ້ນ ມັນບໍ່ໄດ້ເຮັດໃຫ້ເຮົາສູງສົ່ງຂຶ້ນ, ແຕ່ມັນຈະຄວນນຳພາເຮົາໃຫ້ຮັບໃຊ້ພະເຈົ້າຫຼາຍຂຶ້ນ, ຮັບໃຊ້ຜູ້ຄົນຂອງພະເຈົ້າຫຼາຍຂຶ້ນ ຜ່ານການຊີ້ນຳ ແລະ ກະທິດທາງຂອງພະເຈົ້າໃນຊີວິດຂອງພວກເຮົາ ເພື່ອຈະນຳພາພວກເຂົາ. ການທີ່ເຮົາເປັນຜູ້ນຳ, ເຮົາຈະບໍ່ໄດ້ນຳຍ້ອນວ່າເຮົາອິດເມື່ອຍ, ນຳດ້ວຍຄວາມທະເຍີທະຍານ, ນຳດ້ວຍຄວາມອວດໂອ່ງ ຫຼື ນຳພາດ້ວຍຄວາມສັບສົນ, ແຕ່ເຮົາຈະນຳພາດ້ວຍການເຈີມຂອງພະວິນຍານຂອງອົງພະຜູ້ເປັນເຈົ້າ, ໄປດ້ວຍຄວາມຊັດເຈນ, ໄປດ້ວຍຄວາມກ້າຫານ ແລະ ໄປດ້ວຍຈິດໃຈທີ່ເມດຕາສົງສານ. ພະຄຳຕອນນີ້ເຮັດໃຫ້ເຮົາໄດ້ເຫັນແລ້ວ, ສຸດທ້າຍແລ້ວພະເຈົ້າໄດ້ມີແຜນໄວ້ແລ້ວ, ຫຼັງຈາກໂມເຊຈະໄດ້ເສຍຊີວິດ, ຫຼັງຈາກທີ່ຊາວອິດສະຣາເອນຈະໄດ້ຮັບການປ່ຽນຖ່າຍຜູ້ນຳຄົນໃໝ່, ພະເຈົ້າໄດ້ຕຽມໂຢຊວຍໃນການທີ່ຈະຍ່າງຄຽງບ່າຄຽງໄຫຼ່ກັບໂມເຊ ແລະ ຮັບໃຊ້ກັບໄພ່ພົນຂອງພະເຈົ້າໄວ້ກ່ອນລ່ວງໜ້າແລ້ວ. ສະນັ້ນ ພະອົງຄືຜູ້ແຕ່ງຕັ້ງ, ພະວິນຍານຂອງພະເຈົ້າຄືຜູ້ແຕ່ງຕັ້ງ, ເພາະພະອົງຈະເອີ້ນເອົາຜູ້ຄົນຂອງພະເຈົ້າ ແລະ ໃຫ້ຊີວິດຂອງຜູ້ນັ້ນໄດ້ຮັບການເຕັມລົ້ນດ້ວຍພະວິນຍານຂອງພະເຈົ້າ ແລະ ສົ່ງລາວອອກໄປເພື່ອຮັບໃຊ້ວຽກງານຂອງອົງພະຜູ້ເປັນເຈົ້າ. ອີກເທື່ອໜຶ່ງພີ່ນ້ອງ, ບໍ່ວ່າພີ່ນ້ອງກຳລັງຈະນຳພາຢູ່ໃສ, ບົດບາດຂອງພີ່ນ້ອງເລີ່ມຕົ້ນດ້ວຍການຮັບໃຊ້, ເລີ່ມຕົ້ນດ້ວຍການເຕີບໂຕດ້ວຍພະວິນຍານຂອງອົງພະຜູ້ເປັນເຈົ້າ, ເລີ່ມຕົ້ນດ້ວຍການນຳພາຄົນອື່ນ, ສະມາຊິກໃນຄອບຄົວ, ໝູ່ຄູ່ໃນບ່ອນເຮັດວຽກ, ເພື່ອນຮ່ວມງານຂອງເຮົາ ແລະ ແມ້ກະທັ່ງເພື່ອນຮ່ວມຫ້ອງຂອງເຮົາ ແລະ ຜູ້ຮັບໃຊ້ຮ່ວມກັນໃນພັນທະກິດຂອງເຮົາ ເພື່ອຈະໄປຕາມການຊົງນຳຂອງພະອົງ. ໃຫ້ພະວິນຍານຂອງພະເຈົ້ານຳພາເຮົາ ເພື່ອເຮົາຈະນຳພາໄພ່ພົນຂອງພະອົງ. ພະບິດາເຈົ້າ, ຂອບຄຸນສຳລັບຖ້ອຍຄຳຂອງພະເຈົ້າທີ່ເຮັດໃຫ້ພວກເຮົາໄດ້ເຫັນວ່າພະວິນຍານຂອງພະອົງຄືຜູ້ທີ່ແຕ່ງຕັ້ງ ແລະ ພະວິນຍານຂອງພະເຈົ້າຈະເປັນຜູ້ທີ່ຈະສິດສອນເສີມສ້າງພວກເຮົາໄປໃນທາງຂອງພະອົງ. ລູກຂໍອະທິຖານໃຫ້ພະເຈົ້າໂຜດນຳ ເພື່ອໃຫ້ເຮົາໄດ້ຮຽນຮູ້ທີ່ຈະເພິ່ງພາອົງພະຜູ້ເປັນເຈົ້າ ແລະ ລິດທານຸພາບຂອງພະອົງທີ່ຈະນຳພາພວກເຮົາ ໃຫ້ໄດ້ນຳພາໄພ່ພົນຂອງພະເຈົ້າ. ລູກຂໍສາລະພາບ ພະບິດາເຈົ້າຂ້າ, ຖ້າມີເວລາໃດໃນຊີວິດຂອງຂ້ານ້ອຍ ທີ່ນຳພາຄົນອື່ນຈາກກຳລັງຂອງລູກ, ນຳພາຄົນອື່ນຈາກຄວາມຄິດ ສະຕິປັນຍາຂອງລູກ ໂດຍບໍ່ໄດ້ເພິ່ງພາພະອົງ, ມື້ນີ້ລູກຂໍອະທິຖານ ຂໍພະວິນຍານຂອງພະເຈົ້າຕື່ມເຕັມໃນຊີວິດຂອງຂ້ານ້ອຍ, ປ່ຽນແປງນິດໄສໃຈຄໍ, ຄຸນລັກສະນະຂອງຂ້ານ້ອຍ, ປ່ຽນແປງຫົວໃຈຂອງຂ້ານ້ອຍ, ສອນຂ້ານ້ອຍທີ່ຈະເຊື່ອຟັງໂດຍການຮັບໃຊ້ພະອົງ, ບໍ່ແມ່ນສະແຫວງຫາຖານະຕຳແໜ່ງເພື່ອທີ່ຈະໄດ້ນຳພາຄົນອື່ນ. ຊ່ວຍລູກດ້ວຍ ເພື່ອວ່າພວກລູກຈະໄດ້ສ້າງຜູ້ນຳຄົນລຸ້ນຕໍ່ໄປ ເພື່ອມາຮັບໃຊ້ພະອົງ ຜ່ານການຮັບໃຊ້ຜູ້ຄົນຂອງອົງພະຜູ້ເປັນເຈົ້າ. ເລີ່ມຕົ້ນຈາກຄົນທີ່ຢູ່ບ້ານ, ຄົນທີ່ໃກ້ຊິດ, ຄົນທີ່ເຮັດວຽກນຳ, ຄົນທີ່ເຮົາຮຽນນຳ ຫຼື ຄົນທີ່ເຮົາຮັບໃຊ້ນຳກັນໃນຄຣິສຕະຈັກຂອງພະອົງດ້ວຍ. ລູກຈຶ່ງອະທິຖານຂອບຄຸນພະອົງໃນມື້ນີ້ ໃນພະນາມອັນຍິ່ງໃຫຍ່ຂອງອົງພະເຢຊູຄຣິດເຈົ້າ. ອາແມນ. ຂໍພະເຈົ້າອວຍພອນ ແລ້ວພົບກັນໃນອາທິດໜ້າ.